ທາຍສະບາຍດີ ແລະ ສະຫວັດດີ FC ທຸກທ່ານທີ່ຕິດຕາມ ແລະ ຮັບຊົມ. ມື້ນີ້ເຮົາກໍອອກມານານະ ມື້ນີ້ຊິມາກ່ຽວເຂົ້ານາ ມື້ນີ້ກ່ຽວເຂົ້າງັນທີ່ເຫຼືອນະ ກ່ຽວກໍຄືຊິແລ້ວແຫຼະມື້ນີ້. ຄົນມາຫຼາຍເຕີບ ຄົນກ່ຽວເຂົ້າກະເຮັດໜ້າຫຍຸ້ງກະດໍ. ແລ້ວຜູ້ທີ່ມາຊ່ອຍກ່ຽວເຂົ້າເຂົາກໍລົງແລ້ວນະ. ສ່ວນຂ້ອຍຊິເຮັດກິນມື້ນີ້ ເຮັດກິນໃຫ້ເຂົາ ຂ້ອຍຊິເຮັດຕົ້ມເປັດ ຫຼືວ່າເຮັດລາບເປັດນະ ມີເປັດຢູ່ສອງໂຕ. ສ່ວນແມ່ແຕງໂມໄປຕັກນ້ຳກິນມາ. ອັນນີ້ມາຕົ້ມນ້ຳລວກເປັດນະ ເປັດສອງໂຕ. ເປັດນີ້ຊື້ມາຕັ້ງແຕ່ພຸ້ນແຫຼະ ທີ່ພໍ່ຕູ້ຄຳສິງເພິ່ນໃຫ້ເງິນໄປຊື້ນະ ແຕ່ວ່າກິນບໍ່ທັນໝົດຢູ່ ວ່າຄົນບໍ່ຫຼາຍປານໃດ ຍໍເຮືອນນະ. ອົດລະ. ວ້າຍ ເຕັມໝໍ້. ວ້າຍ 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 ວ້າຍ. ກະແລ້ວນະ ເປັດລວກຄົນແລ້ວສອງໂຕ ຈີບ. ນີ້ກະແມ່ເຖົ້າເພິ່ນມາຊ່ອຍຄົວເປັດ. ເຮັດຫຍັງນະ? ມື້ນີ້ເຮົາຊິມາເຮັດລາບເປັດມື້ນີ້. ເອົາເບິ່ງດູຊາມຢູ່ໃນນີ້. ອັນນີ້ກະດູກມັນນີ້ເຮົາຊິຕົ້ມນະ ຜັກຕົ້ມ. ແລ້ວກະແລ້ວນະ. ອັນນີ້ກະດູກມັນເຮົາຊິຕົ້ມ ອັນນີ້ຊິປີ້ງນະ ເປັນຕີນເປັນຫົວມັນກັບກົ້ນມັນ. ສ່ວນໂຕນີ້ຊິຊອຍເຮັດລາບອັນນີ້. ເອົາແຕ່ງຄັນເດີ ຂະລຳເບິ່ງອີກບໍ່? ຫື? ອັນນີ້ຊີ້ນມັນເຮົາຊິມາເຮັດລາບບັດນີ້. ອັນນີ້ເອົາມົດແດງມາໃສ່ຕົ້ມເປັດນະ. ໂອ້ ໄຂ່ຫຼາຍອີ່ຫຼີ. ພໍບໍ່ ແມ່ນຊົມລະ. ພໍລະ ທັງໃຫຍ່ໂພດ ລົງໄວ້ ມັນເຮັດຮັງແຖວນີ້. ຕົ້ມເປັດໃສ່ມົດແດງ. ຊີ້ນມັນນີ້ຊອຍແລ້ວພັກນະ ໃຫ້ມັນໝຸ່ນ ຈັ່ງເຮັດລາບ. ພັກແລ້ວ ແລ້ວເຮົາຊິຂົ້ວບາດນີ້ ຂົ້ວແລ້ວຈັ່ງເຮັດລາບ. ຂົ້ວສຸກແລ້ວຈັ່ງມາປຸງໃສ່ເຄື່ອງລາບນະ. ສຸກແລ້ວ. ຂົ້ວຊິສຸກແລ້ວນະ. ແລ້ວກໍສຸກໄດ້ບາດນີ້. ແບ່ງເອົາໜ້ອຍໜຶ່ງນະ ໃສ່ຕ້າເລືອດໃຫ້ເຂົາ ເພາະວ່າຜູ້ຢາກກິນເລືອດເປັດກໍມີ. ໃສ່ຕ້າເລືອດຫັ້ນນະ. ມັນບໍ່ຢາກເປັນນ້ຳປານໃດ ເອົານ້ຳຕົ້ມເປັດນີ້ແຫຼະຕື່ມ. ເອົາ ລາບກໍແລ້ວ ຕົ້ມກໍແລ້ວແລ້ວນະ ຍັງເຫຼືອທໍ່ເລືອດເປັດບາດນີ້. ຊີ້ນນ້ອຍໃສ່ເລືອດນີ້ ເພາະວ່າເອົາເຮັດລາບທັງຫຼາຍ. ແຕ່ຄົນກິນເລືອດມັນບໍ່ ຄົນກິນບໍ່ຫຼາຍປານໃດນະ ກິນເລືອດ. ເລືອດນະບັດນີ້. ນີ້ນະ ຕາເລືອດນີ້ກະແລ້ວແຫຼະ ມີແຕ່ຖ້າມັນກ້າມບັດນີ້ ຈັກໜ່ອຍເຂົາກໍຂຶ້ນມາແລ້ວ. ອັນນີ້ກະລາບເປັດແລ້ວແຫຼະ ສ່ວນຕົວນີ້ກໍຕົ້ມນະ ຕົ້ມເປັດ. ສ່ວນອັນນີ້ຊິປີ້ງນະ ລືມລະ ຄາແຕ່ເຮັດນຳອັນນະ ບີມັນແຫຼະນີ້. ຕີນມັນອັນນີ້. ກັບຫົວມັນ. ມີຫົວ ມີຕີນ ແລ້ວກໍມີກົ້ນມັນນະ. ອັນນີ້ເຮົາປີ້ງ ຖ້າບີ ຖ້າປີ້ງສຸກ ບັດນີ້ກໍຄືວ່າແລ້ວນະງານເຮົາ. ຜູ້ຍິງກໍ ເຂົາກໍກຳລັງຊິຂຶ້ນມາລະ ເຂົາກ່ຽວເຂົ້າ. ນະ ແຖວນີ້ເຂົາກ່ຽວແລ້ວແຫຼະ ຍັງຖອຍຢູ່ລຸ່ມນີ້. ມື້ແລງກໍຄືຊິແລ້ວຢູ່ດອກ ຟາກນັ້ນກໍແລ້ວລະ. ເຂົ້າບໍ່ຈັກງາມປານໃດປີນີ້. ລະແລ້ວລະໄດ໋ ໂຢ ຢາກກິນເຂົ້າລະ. ທ້ອງໄປຮ້ອງລະ ທ້ອງຮ້ອງລະ. ເຂົ້າກະຫ່າງໆ ຍອມໆ ແລະກ່ຽວຈັ່ງໄວນະ. ເອົາມາຂາມນະ ໄປກິນສົ້ມ. ແລ້ວກະພັກທ່ຽງນະບັດນີ້ ກິນເຂົ້າ. ໃຫ້ມັນບອກມາແກ້ວເຂົ້າມາໄດ້ແກ້ວ ເຂົ້າໝົດແລ້ວເນາະ ເຂົ້າເມັດກັບ ແຈ່ວຈ້ຳ. ເຈົ້າກໍເອົາເຂົ້າ ແຊບ ຊິມລະ ແຊບບໍ່? ຊິມເລືອດລະບໍ່? ເມື່ອໂທຍມາອີກ ມີໂທຍອີກຜູ້ດຽວ ບໍ່ລະ ມາໂທຍ ມາໂທຍ ເອົາໂທຍ ເອົາຕົ້ມນະ ເອີ ຢ່າໂທຍມາໂລດ ດັກໂທຍນະ ໂທຍມາທາງມື ໂທຍມາຄົນແນ່ຈອມເດີ. ນະ ຢູ່ໃນຕ່ອຍກະຈົ່ງໃຫ້ເຈົ້າດີດກັນເລີຍ. ຍັງຢູ່ ຄ່ອຍປຸງຈານ ອັນນັ້ນແຫຼະກະຕົ້ມ ຈັກຈອກມາຊິຈົ່ງເຈົ້າໃນຈາມບໍ່? ບໍ່ໄດ້ແປດ ຈັກຈອກ ພໍ່ມີເວກ ພໍ່ຍ້ອມກິນ ແລ້ວກໍໄປໄດ້ຈັງຫະ ພໍ່ຍ້ອມກິນລຸງຢູ່ ມາແລ້ວປະທານຕິບເຂົ້ານະ ທາງນີ້ກິນນີ້ວ່າແມ່ ປະທານຕິບເຂົ້າ ຍາຍງາມ ບໍ່ ອັນນັ້ນເລີຍລະ ໂທ ໃຫ້ແມ່ເບິ່ງນະ. ໂອ້ຍ ນັ່ງຍາວໆ ປານນັ້ນ ນັ່ງຍາວບໍ່? ເຮັດຍາວໆ ມາແນວນີ້ ເຮົາກໍນັ່ງພະນຳພະນີ້ ເຮັດແບບນີ້ ໂອ້ຍ ໄດ້ເລີຍ ລາບເລີຍ ກິນຂ້າວກະຊາມເລີຍ. ຄົນກິນໜ້ອຍດຽວໜຶ່ງບໍ່ຈັກອັນນີ້. ເອີ ເທົ່າເຮົານະ ໝົດລະບໍ່ ໝົດລະດາ ນັ່ງຢູ່ໃກ້ໆ ຕູ້ ເທົ່ານີ້ບໍ່ ເທົ່ານີ້ບໍ່ ໂອ້ຍ ມາຈອບຈໍອີແມ່ນະຈັກໜ້ອຍ ນະ ເລືອກກະສາມສີ່ຄົນໜຶ່ງດອກກິນ. ເອີ ໝາກຜິດນະ ເອົາໃສ່ໝາກຜິດສຸກ ໝາກຜິດດິບນະ ຢູ່ທົ່ງນະເຫັນຢູ່. ປ້າໂມບາດນີ້ ອ້າວ ແບ່ງໃຫ້ເຂົາເລີຍ ກິນເລີດເຮົາ ໃຫ້ກິນ ກິນເລືອດເປັດ. ແມ່ບອນໄດ້ເຖິງບໍ່? ແມ່ແກ້ວກະລາ ເຍີະ ເບິ່ງນ້ຳໂບງເຊື່ອນີ້ ກ່ອນ ກິນຕອນຄ່ຳໆນັ້ນກ່ອນ. ອັນນີ້ເຮີ້ຍ ຍິງເອົາເດີເຂົ້າ ຜັກນະ ເອົາມາແດ່ເຮີ້ຍ ປາໂນບໍ່ເຖິງ. ໄດ້ບໍ່ລາບໝົດນະ. ອ້າວ ພໍແລ້ວ. ມາໄດ້ຢື້ເອົາ. ເອີ ແມ່ໂນໄປເຖິງ ໄປແກ່ແມ່ໂນ ໄປຜູ້ເຊີ ໄປແກ່ແມ່ໂນນະ. ເຈົ້າເອົາມາແມ່ ຂາວໆນະ. ຫຼຽວເຂົ້າໃນຕອຍອີລະ ວ່າຫຍັງ ໃນຕອຍເອງຍັນອີ່ມຂາວໆນັ້ນແຫຼະ. ບໍ່ຄ່ອຍນັ່ງ ໄດ້ພວກຂາວໆ ທຸກເຈີເດີໂຕ. ກິນເຂົ້ານຳກັນເດີທຸກຄົນ. ລາບເປັດມື້ນີ້ກັບຕາເລືອດເປັດ. ຜູ້ນີ້ມາເທົ່າຕາເລືອດເປັດບໍ່? ເອົາຕາເລືອດເປັດເລີຍ ມັນແຊບ. ນະ ຄົນກິນມື້ນີ້ກະ ອັນນີ້ເດ້ຊະ ກິນແລ້ວລົງກ່ຽວເຂົ້າເດີ. ແມ່ວອນ ບໍ່ມີແຮວ. ໂອ້ ເລີກໂຮງຮຽນລະ. ພໍດີມາທັນກິນເຂົ້າພໍດີ. ກິນແຕ່ໂຫນ ກິນເຂົ້າມາ ເລີກອີດຳນະ. ກິນແມ່ເຂົ້ານະ. ນີ້ມາ ກິນແມ່ເຂົ້ານະ ກິນເຂົ້າໄວ້. ໄປລ້າງມືກ່ອນກໍລູກຫຼານແມ່. ໜ້າລ້າງມືພຸ້ນເດີ ພຸ້ນເດີນະ ພຸ້ນ ພຸ້ນ. ໄປລູກ ລ້າງເອງ ລ້າງເອງ ລ້າງດີ ສ່ວນໝູ່ກະເລີກໂຮງຮຽນແລ້ວກະມາກັບໝູ່ມາກິນເຂົ້າ. ນີ້ເດັກນ້ອຍກັບ ຫາກັບພາກັນມາ ພາກັນເລີກໂຮງຮຽນແລ້ວພາກັນມາສາມຄົນ. ຫິວເຂົ້າແຮງບໍ່ຕາ? ຢູ່ທາງນີ້ບໍ່? ຢູ່ທາງນີ້ບໍ່? ຈ້ຳ ຫິວເຂົ້າເດ້. ຈ້ຳທາງນີ້ ມາອີກ. ເອົາຂຶ້ນເບິດບົດ ຈັກເຈາະເບິ່ງ ເຈາະແຈະນະ ເຍີະຜູ້ເຍີະອັນນີ້. ອ້າວ ອ່ະ ຕອນນີ້ກະກິນເຂົ້າກິນນ້ຳແລ້ວນະ ສ່ວນຜູ້ຍິງເຂົາກະລົງໄປກ່ຽວເຂົ້າລະ. ສ່ວນມຸກກະມີໝູ່ຫຼິ້ນນະ ພາກັນຫຼິ້ນຢູ່ນີ້. ເລີກໂຮງຮຽນມາແລ້ວກະມາ ພາກັນເຮັດຫຍັງນະ? ສ່ວນຂ້ອຍກະຈັກໜ້ອຍຊິໄປຊ່ອຍແມ່ເຖົ້າເພິ່ນກອງເຂົ້ານະ ວ່າກອງເຂົ້າເພິ່ນສູງແລ້ວ ເພິ່ນກອງບໍ່ໄດ້ແລ້ວ. ແລະຄລິບນີ້ເຮົາກະຊິໄດ້ປິດຄລິບໄວ້ພຽງເທົ່ານີ້ແຫຼະ. ຂໍຂອບໃຈທີ່ຕິດຕາມ ແລະ ຮັບຊົມ. ຄລິບໜ້າພົບກັນໃໝ່.